ຕົກໃໝ່ມື້ເຊົ້າ. ຝົນຕົກຂອງເຊົ້ານີ້. ຕົກເລີຍ. ຈຳພໍຈັ່ງປຽກເນາະ ເຮົາຄິດວ່າຍັງບໍ່ທັນແຫ້ງໃດ ບໍ່ໄດ້ຮູ້ເມື່ອໄດ້ນອນມື້ເຊົ້ານີ້ຮະ ຝົນຕົກຊະບໍ່? ປະມານຈັກໂມງ? ຕີ 5 ກວ່າໆ ຕີ 5 ນີ້ແຫຼະ. ຕົກແຮງເຕີບບໍ່ຊະ? ແຮງເຕີບ. ຕົກຄາວດຽວ. ໂອ້ ນ້ອງຊາຍເພິ່ນນອນໃນຫ້ອງ ງຽບກິບ ບໍ່ໄດ້ຍິນຫຍັງເລີຍ. ຄັນບໍ່ຕົກແຮງ ຕົກດົນອີ່ຫຼີພຸ້ນ. ຊວນບໍ່ໄດ້ອີກແລ້ວສະດິນເນາະ ແນມວ່າບໍ່ຕົກມາມື້ເຊົ້ານີ້ ຈັກວ່າມື້ແລງກໍຢາກຊວນໄດ້ຢູ່ຈັກ. ໜຽວ ມື້ວານນີ້ກໍໜຽວ. ບ່າຍເບິ່ງກໍໜຽວ ມື້ວານນີ້ ງັດລົງເບິ່ງ. ມັນຕົກແຮງເດ້. ຊິແລ້ວຢູ່ບໍ່ສະນີ້ເນາະ? ມັນແຊ່ເດ້. ແລ້ວຍັງວ່ານັບມື້ແຮງອັນຮອດຍາມມັນແຫຼະ. ເຮັດເອົາກໍເຮັດຊິ. ພີ່ນ້ອງເນາະ ເປີດພາບມາໃນມື້ນີ້ຕອນເຊົ້າໆນີ້ ກໍໄດ້ເຂົ້າມາທາງບ້ານເຮືອນຂອງລຸງອາດເພິ່ນອີກຄືເກົ່າເນາະ ພີ່ນ້ອງເນາະ. ເຂົ້າມາໃນຍາມເຊົ້າໆ ບັນຍາກາດດີອີ່ຫຼີພີ່ນ້ອງເອີຍ ມື້ນີ້ເນາະ. ລົມພັດເຢັນວອຍໆ ພີ່ນ້ອງເນາະ. ຊາວໄຮ່ຊາວນາກໍເລີ່ມພາກັນລົງໄຮ່ລົງນາແລ້ວ ພີ່ນ້ອງເອີຍເນາະ. ສຽງລົດໄຖວຸ່ນວັ່ນວຸ່ນວັ່ນຢູ່ພີ່ນ້ອງເອີຍ. ເອົ້າ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂດຍພີ່ນ້ອງເນາະ ພົບພໍ້ກັນໃນມື້ນີ້ກໍເຂົ້າມາຢ້ຽມຢາມທາງລຸງອາດເພິ່ນຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ວ່າວານນີ້ກໍເຂົ້າມາສອງເທື່ອ ວານນີ້ພີ່ນ້ອງເນາະ. ມື້ນີ້ກໍເຂົ້າມາອັບເດດໃຫ້ພີ່ນ້ອງເບິ່ງວ່າເປັນຈັ່ງໃດເນາະ. ກໍຄືເກົ່າເບິ່ງຊົງພີ່ນ້ອງເນາະ ກໍທາງແມ່ປ້າບົວຄຳເພິ່ນກໍເຮັດຄົວເຮັດຮາວເພິ່ນຄືເກົ່າພີ່ນ້ອງເນາະ. ເຮັດໄດ້ສ່ຳນີ້ພີ່ນ້ອງເອີຍ. ທາງນີ້ກະເນາະ ເອົາ ພີ່ນ້ອງເອີຍ ດິນນີ້ກະແຫ້ງແລ້ວບໍ່ ສວນໄດ້ຢູ່ບໍ່ເນາະ. ເບິ່ງຄືຊິຍັງບໍ່ຊົງ ຍັງຢູ່ລໍຍັງບໍ່ໄດ້ຊ້ຳພີ່ນ້ອງເອີຍ. ໂອ້ ວັນນັ້ນຍັງປຽກໆຢູ່. ທາງເບິ່ງມື້ອື່ນຜູ້ບໍ່ຈັກ ຄັນວ່າຝົນບໍ່ຕົກລົງມາອີກເນາະ ມື້ອື່ນ ມື້ຮື ຄັນວ່າໄດ້ສວນ ຄືຊິແລ້ວຢູ່ພີ່ນ້ອງເອີຍ ແຕ່ວ່າຢ້ານບໍ່ໄດ້ສວນນີ້ແຫຼະ. ລົມພັດເຢັນວອຍໆ ພີ່ນ້ອງເນາະ ຄັກຢູ່ເນາະ. ຢູ່ທົ່ງໄຮ່ທົ່ງນາກໍເຢັນສະບາຍພີ່ນ້ອງເອີຍ ງຽບ ຍິນແຕ່ສຽງລົດຕອກລົດໄຖເນາະ. ສະບາຍໃຈໄປອີກແບບໜຶ່ງພີ່ນ້ອງເອີຍ ເຮົາໄດ້ສູດອາກາດແບບທຳມະຊາດເນາະ. ຄົນກໍເລີ່ມລົງແລ້ວ ທາງເຂດບຶ້ນໆຢູ່ພີ່ນ້ອງເອີຍ. ໄປໆ ເອົາໄປ ເຂົ້າໄປຫາເບິ່ງທາງລຸງອາດກ່ອນ ແນວກ່ອນເປື່ອຍເບິດໄດ້ຈັກໜ້ອຍເນາະ. ເບິ່ງ ຍັງບໍ່ທັນແຫ້ງຄັກຊ້ຳພີ່ນ້ອງເອີຍ. ຫຍັງອັນນີ້ ງົວຄວາຍໃຜເຂົ້າມາຢຽບມັນເນາະ. ວ່າລຸງອາດເພິ່ນຊື້ງົວບໍ່? ມີງົວບໍ່? ແຖວນີ້ແຮງເປື້ອນເລີຍ ບ່ອນນີ້ມັນມານ້ຳແຮງໂລມເລີຍເດ້ນີ້ພີ່ນ້ອງເອີຍ ຢຽບບໍ່ໄດ້ເລີຍບ່ອນນີ້. ລົດເຂົ້າມານີ້ກໍຖືວ່າດຸບລົງນີ້ແລ້ວ ລົດບ່າວນິວ ຄືລົດໃຜເຂົ້າມານີ້ພີ່ນ້ອງເນາະ. ບ່າວນິວແຮງຫຼຸບລົງໜ້ອຍໜຶ່ງນີ້ຄາເລີຍແຫຼະ. ບ່ອນນີ້ກໍນ້ຳອ່າງ ນ້ຳໄຫຼເຂົ້າມາ. ສະບາຍດີເດີ ບ່າວໄຊເດີ. ໂດຍ ອຶບ ໂອ້ຍ. ກ້ອນໃຫ້ຄືເກົ່າພີ່ນ້ອງເນາະ ມື້ລະ 10 ພັນ 10 ພັນ. ຂອບໃຈເດີລຸງພອນເດີ. ໂດຍ ຊື້ມາໃຫ້ມື້ລະ 10 ກຸ້ມຢູ່ບໍ່ແລະ? ຍັງຢູ່. ຕົວເກົ່າກໍຍັງບໍ່? ໂອ້ ເຕັມຕິກເຊີຍ ຍັງຢູ່ເຕັມຕິກເນາະ. ໂດຍ. ອະໄລບໍ່ຮູ້ ຄືວ່າຢ້ານເປື່ອຍເບິດ ຈະໄປໄດ້ຊື້ເຂົ້າມາແລ້ວຊະມື້ອື່ນນີ້. ເພາະວ່າອາກາດບໍ່ຄ່ອຍຮ້ອນປານໃດບໍ່? ໂດຍ. ກັບບໍ່ໄດ້ສູ່ເຮັດວຽກ ມັນບໍ່ເປືອງ ມັນບໍ່ໄດ້ເຮັດວຽກໜັກ ແບບມັນບໍ່ເປືອງປານໃດບໍ່ເນາະ? ໂດຍ. ເຫຼືອບອັນນີ້ເນາະ. ເຫຼືອບກິນກ່ອນ. ຝົນຕົກບໍ່ມື້ເຊົ້ານີ້? ຕົກເລີຍ. ຈຳເພາະຈັ່ງປຽກເນາະ ເຮົາຄິດວ່າຍັງບໍ່ທັນແຫ້ງໃດ ບໍ່ໄດ້ຮູ້ເມື່ອໄດ ນອນມື້ເຊົ້ານີ້ຮະ ຝົນຕົກຊະບໍ່? ປະມານຈັກໂມງ? ຕີ 5 ກວ່າໆ. ຕີ 5 ນີ້ແຫຼະ. ຕົກແຮງເຕີບບໍ່ຊະ? ແຮງເຕີບ. ຕົກຄາວດຽວ. ໂອ້ ນ້ອງຊາຍເພິ່ນນອນໃນຫ້ອງ ງຽບກິບ ບໍ່ໄດ້ຍິນຫຍັງເລີຍ. ຄັນບໍ່ຕົກແຮງ ຕົກດົນອີ່ຫຼີພຸ້ນ. ຊ່ວນບໍ່ໄດ້ອີກແລ້ວສະດິນເນາະ. ແນມວ່າບໍ່ຕົກມາມື້ເຊົ້ານີ້ ຈັກວ່າມື້ແລງກໍຢາກຊ່ວນໄດ້ບໍ່ຈັກ. ໜຽວມື້ວານກໍໜຽວ. ບ່າຍມັນກໍໜຽວມື້ວານນີ້ ງັດລົງມື້ນີ້. ມັນຕົກແຮງເດ້. ຊິແລ້ວຢູ່ບໍ່ສະນີ້ເນາະ? ມັນແຊ່ເດ້. ແລ້ວຍັງວ່ານັບມື້ແຮງອັນຮອດຍາມມັນແຫຼະ. ເຮັດເອົາກໍເຮັດຊິແໜ້ນເຂົ້າໄປ. ແລ້ວມີແຕ່ວ່າບັດມັນຊິແຫ້ງ ກ້າວອາຍຸລໍ້ໄດ້ແດ່ກໍຊວນເອົາເທື່ອລະໜ້ອຍເນາະ. ມື້ລະລໍ້ສອງລໍ້ກໍດີກວ່າມັນ ຊິແໜ້ນເຂົ້າໄປລະມື້ນີ້ນະ ຄັນຝົນຕົກລະມື້. ດີກວ່າບໍ່ໄດ້ເຮັດ. ເດືອນ 6 ນີ້. ແມ່ນແຫຼະ. ເອົາມາກະຕິກຕົວນັ້ນມາດູ. ໃສ່ນ້ຳກ້ອນແລ້ວເດ້. ໃສ່ເພື່ອປ່ຽນ ເທອອກນ້ຳ ນ້ຳແຊ່ແລ້ວເປື່ອຍໄວ້. ແລ້ວນ້ຳມັນເຢັນຢູ່ ເອົາໄວ້ກິນ ເອົາໄວ້ກິນນີ້ແຫຼະ ແລ້ວຄ່ອຍໄຖມາ ແລ້ວກະເທໃສ່ກະຕິກນັ້ນແຫຼະໄວ້. ຖືມາຫຼາຍໂພດມື້ນີ້ພີ່ນ້ອງ ຄືວ່າມັນເບິດ. ເກັບນ້ຳແຂງໄດ້ເດ້ ຕົວນີ້ຮະ. ເກັບບໍ່ໄດ້ ຕົວນີ້ເກັບນ້ຳແຂງໄດ້. ຂາມັນກໍບໍ່ໄດ້ເປັນຫຍັງ ມັນຢາກອ່ອນນັ້ນ ຄືຢາກຫໍ່ແລ້ວມັນກະແໜ້ນເດ້. ໂດຍ. ມັນໄວ້ສອງມື້ ເຂົາຊື້ 10 ພັນ ສອງມື້ເປັນເດ້. ໄປກິນກັນ ໄປກິນຜູ້ດຽວເດ້. ໂດຍ ໂດຍ. ແດດບໍ່ແດດກໍກຸ້ມສອງມື້ ເຮົາຊື້ 10 ພັນ. ຕົວນັ້ນມັນເກັບໄດ້ ຕົວນີ້ກໍຕິດ ຕົວນີ້ມັນເກັບໄດ້. ຊິຊື້ມື້ລະ 5,000 ແລ້ວສະບາດນີ້. ອັນນີ້ຄັນຊ່ຳນີ້ຫັ້ນຢູ່ໄດ້. ແຕ່ກໍມັນກໍບໍ່ນັ້ນນະ ກັບກິນສອງຄົນໜຶ່ງເນາະ. ແມ່ນ ແມ່ນຢູ່. ມື້ໃສ່ສີເຫຼືອງອີກມື້ນີ້ເນາະ ວານນີ້ໃສ່ສີແດງ. ສີແດງ. ໃສ່ຄົບສີເລີຍບໍ່? ເຈັດມື້ເຈັດສີ. ບໍ່ແລ້ວ ຢາກໃສ່. ຢາກໄດ້ໃສ່ຄົບສີ. ສີຂຽວມີແລ້ວບໍ່? ມັນເປັນເສື້ອໂຮງງານເດ້. ເສື້ອໃສ່ເຮັດງານຢູ່ທີ່ຢູ່ພຸ້ນ. ເຈ້ເພິ່ນແຈກໃຫ້. ໂດຍ. ແຈກປີໜຶ່ງສອງເທື່ອ. ສອງເທື່ອສາມເທື່ອປີໜຶ່ງ. ພາກັນ ເສື້ອອັນນີ້. ໂດຍ. ພາກັນນັ້ນກິນເຂົ້າແລ້ວບໍ່ມື້ນີ້? ຜູ້ຂ້າບໍ່ໄດ້ກິນເທື່ອ. ບໍ່ທັນໄດ້ກິນຊ້ຳ. ໄດ້ຂະໜົມ ຂະໜົມນມມັນ. ມັນມັກກິນຂະໜົມ ມັນມັກກິນນົມແມ່ບໍ່ແລ້ວ. ມັນບໍ່ກິນຊ້ຳ ບໍ່ແຕະເລີຍ. ກິນນົມໄດ້ສອກກະຊອຍໄປແລ້ວບໍ່? ໂດຍ. ກິນເປັນບາງຄາວນະ. ແຕ່ຄົນມັກເດ້ເນາະ ບາງຄົນກໍຍັງກິນຂະໜົມ ຂວດນົມກັບເຂົ້າ ບາງຄົນກໍ ແລ້ວກໍກິນອັນ ແລ້ວກິນເຂົ້າ ແລ້ວກິນຂະໜົມ ລາງເທື່ອຄັນມີ ຄັນບໍ່ມີແລ້ວກໍຢ່າ. ກິນກາເຟບໍ່ເຈົ້າ? ແຕ່ລະມື້ກິນກາເຟບໍ່? ອໍ ຄືອັນບາງຄົນນີ້ກິນເດ້. ກິນ ເຂົາກິນ ແມ່ນ ກາເຟ ເອັມຮ້ອຍ ເອັມຮ້ອຍ ເຂົາກິນ. ຄືແມ່ເຮົາຍັງກິນຕະຫຼອດກາເຟ ຕື່ນມານີ້ຕ້ອງໄດ້ກິນກາເຟ ຊັ້ນແລ້ວເຮັດວຽກບໍ່ໄດ້. ມັນເຄີຍເດ້. ແມ່ນ ມັນເຄີຍ. ຢ່າໄປນາໄປຖວຽງເດີ. ດື້. ແຊບຢູ່ບໍ່ ສຳລັບຊີ້ນ ກິນຢູ່ບໍ່? ກິນແຫຼະ ເບິດບໍ່? ເບິດ. ແຕ່ວ່າມັນນ້ອຍໂພດບໍ່ຈັກ. ໂອ້ ອີ່ມເລີຍບໍ່ໄທ? ອີ່ມຢູ່ບໍ່? ໂດຍ ເບິ່ງ ໄປເຫັນເຂົາ ໄກ່ລາວກໍຕິແຕ່ເອີ້ນເນາະ. ໄກ່ໄປທາງໃດ? ແມ່ນມາຍາກໆ. ອ້າໂທ້ ບ່າວເງາະປ່າຫາກໍເຫັນ ເຫັນມາ ຫາກໍເຫັນ ສີ່ມື້. ຂ້ອຍເຫັນເພິ່ນຢູ່ມື້ໜ້າ ຢູ່ອັນໃນບ້ານ ເພິ່ນສວນດິນຊ່ອຍເຂົາບໍ່ ເພິ່ນບລັອກຂ້ອຍຢູ່ ຫວ່າງສອງສາມມື້ຫຼັງ. ຕິດຕໍ່ແລ້ວກໍ ມັນຊວນ ມັນຊວນໃຫ້ບໍ່? ຈ້າງນີ້ວ່າຊິ 50 ນີ້. ມັນຊວນໃຫ້ບໍ່ ບໍ່ເອົາບໍ່ ຍັງກອງດຽວແຕ່ບໍ່. ສ່ວນລາວເພິ່ນກຽມກິໂລ ມາສຽມ. ໄປໃສດຽວນີ້? ຄືເຫັນລາຍມືນີ້ ຮະ? ຄຸນຊິລໍ. ເຮັດ ເຮັດວຽກໄປກວດ ຄືບໍ່ໃຊ່ທຸກຢ່າງ. ແມ່ນແຫຼະ ມັນໝຸນແຫຼະ. ໂອ້ຍ ບໍ່ເຫັນຫຼາຍມື້ເລີຍເນາະ. ລາວຄິດຮອດຢູ່ ມີຄົນສວນດິນລາວ. ແດດຮ້ອນ ມັນໜຽວ ມັນກິນ. ເກີບລາວກໍໃສ່ຄຸ້ມຄ່າດີໄດ໋ ເກີບລາວເນາະ. ໄປຂຸດຂາຍບໍ່? ຮະ? ຂຸດກິນ. ເຄື່ອງມີຕົວດຽວນະບໍ່ ເຄື່ອງຫະ? ເສື້ອເຈົ້າຫະ? ມີຕົວດຽວ. ແມ່ນ. ຍັງບໍ່ມີເວລາຫາເງິນ ບໍ່ມີເວລາຫາເງິນ. ເຮືອນຢູ່ໃສໄດ໋ ເຮືອນເຈົ້າຫະ? ເຮືອນ ແມ່ນ ມີເຮືອນຢູ່ບໍ່? ມີ ຢູ່ແຖວໃດ? ງາມເດ້ເຮືອນ ເຮືອນເດ້ ບ່ອນສວນດິນ ເຫັນບໍ່ລະ? ເຫັນ ເຂົ້າໄປຊອຍ ເຂົ້າໄປຊອຍນະ ຫຼັງສີສົ້ມຫັ້ນເດ້ ເຮືອນດິນບໍ່? ເຮືອນແມ່ງາມເລີຍ ມັນເວລາເຮືອນກໍ່ ຢູ່ກັນຈັກຄົນຊະເຮືອນນະ? ຈະຢູ່ຈັກຄົນ? ຄົບເບິດພໍ່ແມ່ຫັ້ນແຫຼະ. ສີ່ຄົນ. ໄປໆ ຂຸດມາໄດ້ຫຼາຍແລ້ວ ມາແບ່ງໃຫ້ອາດເດີ ຂຸດມາຫຼາຍໆ. ໄດ້ ໄດ້ກະ ຄັນໄດ້ກິນນີ້ຢາກກິນໄວໄປ. ຫື? ເອົາໃສ່ ກິນດຳ ຢາກກິນໄວເລີຍ. ດິນຊາຍ. ຫຍ້າຂຶ້ນ ຫຍ້າກໍຂຽວທຸ່ມແລ້ວນີ້ເນາະ. ໂດຍ ກິນຢາກຫຍ້າບໍ່ຂຶ້ນ. ເລີ່ມຂຽວເລີ່ມຫຍັງແລ້ວ ເລີ່ມມີຫຍ້າແລ້ວເນາະ. ແມ່ນ ຂະໜາດຍັງບໍ່ຮອດຮອດເດືອນເດ້ນີ້ເນາະ. ໂດຍ ຮອດບໍ່ 10 ມື້ ບໍ່ຮອດ ເອົາເຂົ້າມາບ່ອນນີ້ນີ້ ຍັງບໍ່ຮອດ 10 ມື້ຊ້ຳ. ເຮົາຖົມຂຶ້ນມັນກໍໄຄກວ່າບໍ່ໄດ້ຖົມເນາະ. ເອົ້າ ນັ່ງຢູ່ຕຽງບໍ່ຢ້ານ. ຫື? ມາວ່າຊິຕາກແດດ. ຕາກແດດເນີ. ອັນນັ້ນ ອັນຕົວໃຫຍ່ມື້ຄືນນີ້ໄຟດັບ ແລ້ວບໍ່ມີໄຟ ນ້ອງຊາກແບັດ. ແມ່ນ ເຈົ້າເອົາສາຍຢາງປົກມັນ. ໄຟມັນປົກ ມັນກໍປິວໃສ່ແຫຼະ. ໂອ້ ບໍ່ແຕ່ງມັນ ມີແຕ່ຊາກແບັດຊື່ໆ ເພາະບໍ່ໄດ້ໃຊ້ໄຟ. ສາຍຢາງປົກມັນກໍໄຟ ບັດນີ້ຊາກແບັດໂທລະສັບນ້ອງກິນໄຟເລຍລໍ ສອງສາມເທື່ອເລີຍນະ ໄຟດັບກາງຄືນ. ມັນອັນ ບໍ່ກຸ້ມ ບໍ່ກຸ້ມຄືນ ເບິດຄືນບໍ່? ມັນ ເພາະວ່າມັນມືດພົ້ນແລ້ວ ບັດນີ້ຫັ້ນແຜ່ນມັນບໍ່ໄດ້ຕາກແດດ ສາຍມັນສັ້ນ. ບໍ່ແມ່ນ ຍາມມື້ເຊົ້ານີ້ມັນບໍ່ມີແດດ. ແຕ່ມັນກໍບໍ່ກຸ້ມ ມີແຕ່ສາກແບັດຫຼາຍກວ່າໃຕ້ເດ້. ບັດນີ້ໃຕ້ມັນກໍບໍ່ໄດ້ຄ່ອຍແຈ້ງດຽວນີ້ນະ. ສາກແບັດມັນບໍ່ແຈ້ງ. ຄືເຈົ້າຊື້ເອງບໍ່ອັນນີ້? ແມ່ນ. ແມ່ນ. ເອົາ ຊື້ເອງຫັ້ນແຫຼະ ຊື້ເອງເບິດແຫຼະອັນນີ້ນະ. ຄືລາວມີຜູ້ໃຫຍ່ຊື້ໃຫ້ຊະ. ອັນດຽວບໍ່ກຸ້ມເນາະ ຕ້ອງໄດ້. ບໍ່ແມ່ນ ຍາມມື້ເຊົ້າມັນບໍ່ໂດນແດດ ແຕ່ມັນເລີ່ມທ່ຽງມັນຍັງຖືກແດດ ມັນຄຸມກົກໄມ້. ໂຕນັ້ນນີ້ຊະ ໂຕນ້ອຍຕ່າງຫາກອີກບໍ່ໂຕນັ້ນ? ໂຕນັ້ນມັນເສື່ອມແລ້ວ. ໝໍ້ມັນເສື່ອມ ໝໍ້ແບັດມັນເສື່ອມ. ແບັດຫຼາຍແລ້ວມັນເສື່ອມ. ມັນເກັບໄຟບໍ່ຢູ່ ໃຊ້ບໍ່ໄດ້. ຈັກອັນນັ້ນນີ້ ຈັກໂວນບໍ່ເພິ່ນເອີ້ນ? 500 500 ໂວນ. 500 ວັດ. 500 ວັດ 500 ໂວນບໍ່? ຕົວໃຫຍ່ກວ່ານີ້ກໍມີແລ້ວເນາະ. ມີແຫຼະ. ແຕ່ລາຄາກໍສູງເນາະ. ມີລາຄາ 3 ລ້ານ 5 ລ້ານ. ຊື້ເທົ່າໃດຊະໂຕນີ້? ຊື້ 7 ແສນຫັ້ນນະ 720,000. ໂອ້ ໂຕນີ້ 7 ແສນ. ຄັນໄດ້ໂຕຈັກ 3 ລ້ານນະ ເຂົາເຈົ້າຄັກຢູ່. ເອົາໂຕອັນປົບນ້ຳໄດ້ເລີຍ. ກິນເຂົ້າເອົາມາຕັ້ງ. ໂອ້ ໂຕອັນຫາປະຈັກ ອັນ ໂຕໝື່ນປາຍ. ເຄີຍເຫັນຢູ່ ເຄີຍເຫັນຜ່ານຕາຢູ່. ປົບນ້ຳໄດ້ ສາກບອກສາກແບັດຫຍັງ ແລ້ວກໍປົບນ້ຳໄດ້ ແລ້ວກໍໂທລະທັດ ຕູ້ເຢັນກໍໄດ້. ໂອ້ ເດ້ຢູ່ໜ້າອັນນັ້ນ ໜ້າສະແພງນີ້. ໄດ້ດຳນາ 3 ລ້ານປາຍ ຄືວ່າໝື່ນບາດເນາະ ໝື່ນກວ່າ. ອັນນັ້ນມີຕົວ 16,000 ກໍໄດ້. 16,000 ປົບນ້ຳເສີຍແລ້ວນີ້. ອັນໂຕ 3-4 ລ້ານບໍ່ໄດ້. ຂາຍໄປກ່ອນເນາະ ມີເງິນກໍຈັ່ງຊື້ໃໝ່. ໄດ້ລະສາຍຢາງນ້ອຍໆ ເພິ່ນເຮັດຈອກ. ເອົາຕົວເອົາເງິນຄື ມັນຕົວລະດັບ 16,000 ໂອ້ຍ ໂອເຄ. ໂດຍ. ເພາະວ່າແມ່ໄປເຫັນແລ້ວເດ້. ໄດ້ຕົວນັ້ນນະ ສ່ຳຊິໃຊ້ໄຟເນາະ ສ່ຳໄຟຟ້າເລີຍ. ໄດ້ນະ ພໍໄດ້ບໍ່ ກອງໃສ່. ຮະ? ອັນນັ້ນ ເຮົາມີໂທລະທັດ ແລ້ວກໍມີຕູ້ ມີຫຍັງເຕັມຢູ່ຖຽງນາ. ໃຊ້ໄດ້ສ່ຳໄຟຟ້າ. ເອົາ ຂອງລາວແຜ່ນບັກໃຫຍ່. 3 ລ້ານ 5 ລ້ານນັ້ນບໍ່ໄດ້ ເຂົາຕົວະເຮົາຊື່ໆ. ເປັນແຜ່ນໃຫຍ່ໆ ແລ້ວມີໝໍ້ໄຟພ້ອມຫັ້ນຕິ? ແມ່ນ. ເປັນໝໍ້ ມີໝໍ້ໄຟເກັບເລີຍ. ແມ່ນ ຕູ້ເຢັນລາວກໍມີ ແລ້ວກໍຕູ້ອັນເພງອະ. ບັກໃຫຍ່ ເຮົາເປີດຢູ່ຕຶບໆ ເບິດມື້. ເຄີຍເຫັນຢູ່ພີ່ນ້ອງ ບັດນີ້ເນາະ ຄືນອກແລ້ວ ໜ້າຈະຄ້າຍໆ ຄືຂອງນ້ອງແດງພີ່ນ້ອງເອີຍ. ຊາວລາຄານັ້ນ 5 ລ້ານ 3 ລ້ານນີ້ມັນບໍ່ໄດ້. ເຮົາບໍ່ມີເງິນແລ້ວເຂົາຕົວະເຮົາຊື່ໆ. ພໍແຕ່ໄດ້ໃຊ້ໄຟ. ແມ່ນ ເຂົາຕົວະເຮົາລ້າໆ ແລ້ວເຮົາມາໃຊ້ຫຼາຍກໍຕາຍ. ແຕ່ວ່າບັນຍາກາດດີອີ່ຫຼີເນາະ ນ້ອງປາໄຊກໍຫານອນເທົ່າໃດເທື່ອເລີຍພີ່ນ້ອງເອີຍ. ເບິ່ງພຸ້ນ ລົມວອຍໆ ມືດຟ້າມືດຝົນມາອີກບໍ່ຈັກອັນນີ້. ບາດນີ້ໄປກ່ຽວເຂົ້ານຳລາວກະ ແບັດບໍ່ມີກໍເອົາໄປສາກນຳລາວເລີຍ. ບັນຍາກາດແບບນີ້ນີ້ ຄະແນນເຮັດວຽກມ່ວນເດ້ນີ້ພີ່ນ້ອງ ບໍ່ເມື່ອຍ. ແມ່ນ. ເປັນຕາຢາກເຮັດຢູ່ ແຕ່ວ່າມັນວຽກເຮົາພຸ້ນນີ້ໄດ໋ ສວນດິນພຸ້ນ ສວນບໍ່ໄດ້. ໄປທາງນາເຂົາເນາະ ລົງເຂົາເຂົາແຫຼະ. ມື້ນີ້ມີຄົນເຂົ້າມາຫາແລ້ວບໍ່ມື້ນີ້? ບໍ່ມີ. ບໍ່ມີ. ອໍ ມື້ເປັນອັນຈະວຽນໄປນັ້ນເດີ ໄກ່ບໍ່ຂຸດເດີ ເຮັດເປັນຕະກ້າເຂົາແລ້ວມັນຊິຢາກ. ຕອນເຊົ້ານີ້ບໍ່ຢາກເຂົ້າບໍ່ ຄືວ່າບໍ່ຕັ້ງບໍ່ກິນ? ມັນບໍ່ຢາກ. ກິນຂະໜົມຂະໜົມໄປແລ້ວກໍແລ້ວ. ໂດຍ. ໃຜຊື້ມາໃຫ້ຂະໜົມ? ຂະໜົມເພິ່ນຊື້ມາແຫຼະ ທີມງານເພິ່ນຊື້ມາຝາກ ຜູ້ນັ້ນມາຜູ້ນີ້ມາ ຊື້ມາຝາກ ກໍກິນນຳມື້ລະກ້ອນສອງກ້ອນໄປ. ເພາະວ່າບໍ່ຄ່ອຍກິນເຂົ້າຍາມມື້ເຊົ້າຫັ້ນນະ. ກິນເຂົ້າ 10 ໂມງ 11 ໂມງ 11 ໂມງ 2 ໂມງພຸ້ນແຫຼະ. ໂດຍ. ເປັນ FC ມາແຕ່ດົນແລ້ວ. 10 ປາຍປີ. ກິນແບບນີ້ຮະ. ຊື່ອມເດ້ ແຮງຝົນຕົກແຮງໆ ອີ່ຫຼີລໍນີ້ ໄຫຼເຂົ້າກາງຕະລ່າງເລີຍບໍ່? ນ້ຳ ແມ່ນ ນ້ຳນີ້ ມັນກໍເຂົ້າສ່ຳນີ້ແຫຼະ ຂຸດຄອງອອກບໍ່? ໂດຍ ໄຫຼເຂົ້າກອງຕະລ່າງນີ້ປຽກ ມັນຖົມຂຶ້ນ ຖົມຂຶ້ນມານີ້ມັນຊິຖືກໄມ້. FC ເພິ່ນຄອມເມັນມາ ບ່າວຕຽງກັບເພິ່ນວ່າຖົມສ່ຳນີ້ ເພິ່ນຊິເທພື້ນຢູ່. ຈະໄດ້ບໍ່ໄດ້ຂວັດດິນອອກອີກ ແຮ່ງລຳບາກອີກ. ຄັນເທພື້ນກໍສະບາຍແລ້ວເນາະ ມັນກໍນ້ຳໄຫຼເຂົ້າປຽກກໍຢ່າມັນ ມັນກໍບໍ່ເປື້ອນ ຄັນເທກໍເນາະ. ເພາະວ່າຄັນເຮົາຖົມຂຶ້ນມາໃຫ້ມັນພຽງກັນມັນບໍ່ໄດ້. ເຫັນວ່າເພິ່ນເທພື້ນແລ້ວເພິ່ນຊິໄດ້ຂວັດດິນມັນອອກນະ ມັນຊິລຳບາກ. ໂດຍ. ເພິ່ນກໍບໍ່ຮູ້ຄືນຳເພິ່ນ ສົງໄສຊ່ອງເພິ່ນນັ້ນເຂົ້າບໍ່ໄດ້ ແລ້ວເພິ່ນບໍ່ມີກຳລັງໃຈເຂົ້າມາຖ່າຍຄລິບບໍ່? ຊ່ອງເພິ່ນມີບັນຫາ. ກໍນັ່ງຢູ່ຖຽງ. ໂດຍ ນັ່ງເນາະ ດຽວນ້ອງປາໄຊກໍຊິໄດ້ກັບກ່ອນແຫຼະພີ່ນ້ອງເອີຍ ບາດນີ້ເນາະ ເຂົ້າມາເບິ່ງອັບເດດໃຫ້ພີ່ນ້ອງເບິ່ງຊື່ໆ ທາງລຸງອາດເພິ່ນເນາະ ກໍຍັງເຮັດຫຍັງບໍ່ໄດ້ຄືເກົ່າພີ່ນ້ອງ ມື້ນີ້ເນາະ ຝົນກໍມາຕົກໃສ່ອີກເນາະລຸງອາດເນາະ. ໂດຍ. ເອົາ ມີແຕ່ວ່າເບິ່ງເລາະ ພາພີ່ນ້ອງເລາະເບິ່ງກ່ອນ ເລັກໆນ້ອຍໆເນາະ. ນ້ອງປາໄຊລະຄິດວ່ານ້ຳແຕ່ມື້ວານນີ້ໄດ໋ພີ່ນ້ອງ ຝົນຫາກໍຕົກໃໝ່. ໂອ້ ສະໝຸນລາວກະ ຍັງປຽກເປື້ອນຢູ່ພີ່ນ້ອງເນາະ ເຮັດຫຍັງບໍ່ໄດ້ດອກແບບນີ້. ຖ້າຝົນບໍ່ຕົກຈັກມື້ສອງມື້ ສ່ວນນ້ອງປາໄຊກໍຊິມາຊ່ອຍນະ ຊິມາເລັ່ງໃຫ້ມັນແລ້ວໄວໆ ພີ່ນ້ອງເນາະ. ກໍຢາກເຮັດໃຫ້ແລ້ວໄວໆຢູ່ ໃຫ້ມັນແລ້ວກໍແລ້ວໄປໂຕນີ້ນະ ພີ່ນ້ອງເນາະ. ມັນບໍ່ແລ້ວຈັກແນວໃດ ມັນຄືວ່າຂອງຫູຂອງຕາບໍ່ຄັກແນວໃດແນວໜຶ່ງ ພີ່ນ້ອງເນາະ. ຄືນ້ອງປາໄຊນີ້ແຮງ ຄະແນນວ່າເຮັດຫຍັງນີ້ຕ້ອງເຮັດໃຫ້ແລ້ວໂລດ ຄັນບໍ່ແລ້ວແລ້ວບໍ່ສະບາຍໃນໃຈ ພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍເຂົ້າມາຢ້ຽມຢາມທາງລຸງອາດເພິ່ນໃນຕອນເຊົ້າພີ່ນ້ອງເນາະ ກັບຟັງເບິ່ງວ່າມື້ແລງຊິໄດ້ເຂົ້າມາບໍ່ ບາງເທື່ອກໍບໍ່ໄດ້ເຂົ້າມາພີ່ນ້ອງເນາະ. ຄັນຍາກວຽກຍາກງານກໍບໍ່ໄດ້ເຂົ້າມາ ແຕ່ກໍຄັນບໍ່ຍາກກໍຊິເຂົ້າມາຢ້ຽມເພິ່ນຢູ່ພີ່ນ້ອງເນາະ ລອບແລງໆກໍໄດ້. ເອົາ ສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງປາໄຊຈົນຈົບ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ເດີພີ່ນ້ອງເດີ. ຄືຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງລຸງອາດເນາະ ທາງດ້ານຫ້ອງນ້ຳ ຄືວ່າດ້ານໃດກໍຕິດຕໍ່ຫານ້ອງປາໄຊໄດ້ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ ຮັກແພງຄືເກົ່າ FC ທຸກຄົນເນາະ. ຂໍໃຫ້ທຸກຄົນຢູ່ດີມີແຮງເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.